ທ່ານ ສອນນະພາ ໄຊຍະວົງ ເຈົ້າຂອງຕາດນົກກົກ ສວນໂຊກນະພາ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ ຢູ່ບ້ານນາງົມໃໝ່ ເມືອງໄຊທານີ ນະຄອນຫຼວງວຽງຈັນ ມີສະຖານທີ່ທ່ອງທ່ຽວທຳມະຊາດທີ່ກຳລັງໄດ້ຮັບຄວາມນິຍົມເພີ່ມຂຶ້ນຢ່າງຕໍ່ເນື່ອງ ຄືຕາດນົກກົກ ສວນໂຊກນະພາ ທີ່ຕັ້ງຢູ່ທ່າມກາງປ່າດົງເຂດໃກ້ເມືອງ, ແຕ່ຍັງຄົງຮັກສາໄວ້ການຊື່ນຊົມຄວາມງາມຂອງທຳມະຊາດແບບໜ້າປະທັບໃຈ. ຕາດນົກກົກເປັນນ້ຳຕົກຕາດຂະໜາດປານກາງທີ່ໄຫຼລົງມາຈາກແປ້ນຜາສູງປະມານ 7 ຫາ 10 ແມັດ ລົງສູ່ບ່ອນນ້ຳທີ່ໃສແຈ້ງ ປະສົມກັບທົ່ງຫຍ້າ ແລະ ຕົ້ນໄມ້ຂຽວ ສ້າງບັນຍາກາດໃຫ້ຄວາມຮູ້ສຶກເຢັນສະບາຍ ແລະ ຜ່ອນຄາຍໃຈໄດ້ແບບທຳມະຊາດ. ບ່ອນນີ້ຍັງມີການຈັດໂຊນພັກຜ່ອນ, ສະຖານທີ່ຫຼິ້ນນ້ຳ, ຈຸດປີ້ງຍ່າງ ແລະ ຈຸດໃຫ້ຖ່າຍຮູບຊົມວິວສວຍງາມທີ່ເໝາະສົມທັງຄອບຄົວ ແລະ ກຸ່ມໝູ່ເພື່ອນ. ເຈົ້າເນາະ ກ່ອນອື່ນກໍຂໍສະບາຍດີເນາະ ຂ້າພະເຈົ້າເນາະ ຊື່ ສອນນະພາ ໄຊຍະວົງເນາະ ເຊິ່ງເປັນເຈົ້າຂອງສະຖານທີ່ແຫຼ່ງທ່ອງທ່ຽວສວນໂຊກນະພາ ຕາດນົກກົກແຫ່ງນີ້ເນາະ. ຕາດນົກກົກແຫ່ງນີ້ແມ່ນຕາມປະຫວັດຄວາມເປັນມາຂອງຊາວບ້ານເນາະ ທີ່ເພິ່ນເວົ້າເປັນມາເນາະ ກໍຄືວ່າແຕ່ກີ້ເປັນປ່າທີ່ອຸດົມສົມບູນເນາະ ເຂດນີ້ເນາະ ເປັນປ່າສະຫງວນແຫ່ງຊາດພູເຂົາຄວາຍເນາະ ໃນເມື່ອກ່ອນເນາະ ແຕ່ວ່າປັດຈຸບັນກໍແມ່ນເປັນກອງອຸທະຍານແຫ່ງຊາດພູເຂົາຄວາຍເນາະ ເຊິ່ງວ່າສ່ວນຫຼາຍກໍແມ່ນປະເພດພວກໄມ້ແຕ້ ໄມ້ດູ່ເນາະ ທີ່ວ່າຫຼາຍ ແລ້ວກໍມີນົກກົກຄໍຄຳເນາະ ທີ່ວ່າມາຢູ່ເນາະ ແລ້ວເພິ່ນກໍຈຶ່ງໄດ້ເອີ້ນຊື່ຕາດແຫ່ງນີ້ວ່າຕາດນົກກົກເນາະ ເຈົ້າ. ສະຖານທີ່ແຫ່ງນີ້ແມ່ນຂ້າພະເຈົ້າໄດ້ມາຊື້ໃນປີ 2015 ເນາະ ຊື້ໃນປີ 2015 ໃນເມື່ອກ່ອນກໍເປັນໄຮ່ນາ ແລ້ວກໍເປັນປ່າເນາະ ປ່າເຫຼົ່າ ຖືວ່າຕຶບໜາເນາະ ເສັ້ນທາງກໍມີມາກໍເປັນທາງກຽນເນາະ ເຂົ້າມາເປັນທາງລົດຕອກໆຫຍັງເນາະ ເຂົ້າມາ ລະໄດ້ມາຊື້ປີ 2015 ລະຂ້າພະເຈົ້າກໍໄດ້ມີການບຸກເບີກເນາະ ບຸກເບີກແລ້ວກໍຖົມປັບປຸງ ເລີ່ມປີ 2015 ເປັນຕົ້ນມາເນາະ ແລ້ວກໍເລີ່ມທຳອິດແມ່ນປັບປຸງທາງເນາະ ເບີກທາງມາເນາະ ໂດຍແມ່ນກັບປະຊາຊົນຫັ້ນເນາະ ຂໍໄກ່ເກ່ຍເພິ່ນ ແລ້ວກະເຮົາເປັນຄົນລົງທຶນສ້າງທາງເຂົ້າມາເນາະ ແລ້ວກະຄ່ອຍເຮັດມາເທື່ອລະໜ້ອຍ ປັບປຸງມາທຸກປີເນາະ ຖືວ່າເຮົາເລີ່ມມາແຕ່ປີ 2015 ຈົນມາຮອດປັດຈຸບັນ ກະຖືວ່າເຮົາມາເລີ່ມເປັນປີນີ້ ຖືວ່າຕົບແຕ່ງຕື່ມອີກເນາະ ກະຫຼາຍເຕີບ ແລ້ວກະຖືວ່າມີຄົນມາທ່ຽວກະຫຼາຍ ແລ້ວກະມີອັນພີ່ນ້ອງເນາະ ທີ່ເຂົາເຈົ້າລົງໂຊຊຽວເນາະ ຕິກຕັອກ ແລ້ວກະເຟສບຸກ ທີ່ວ່າໂລກໂຊຊຽວຮັບຮູ້ ແລ້ວກະຄົນມາທ່ຽວຫຼາຍໃນປັດຈຸບັນນີ້ເນາະ ເຈົ້າ. ເນື້ອທີ່ທັງເບິດຢູ່ນີ້ແມ່ນ 65,000 ຕາແມັດເນາະ ຫຼືວ່າ 6 ເຮັກຕາເຄິ່ງເນາະ ເຈົ້າ. ຄວາມແຕກຕ່າງເນາະ ຂອງຕາດຂອງເຮົາກໍຄືວ່າຊິແມ່ນ ຫຼັກໆກໍຊິແມ່ນນ້ຳເນາະ ນ້ຳນີ້ຊິແມ່ນນ້ຳທີ່ວ່າລອດພື້ນມາເນາະ ລອດພື້ນຫີນມາເນາະ ເພາະວ່າຂ້າພະເຈົ້າກໍໄດ້ຂຶ້ນສຳຫຼວດເນາະ ວ່າເຮົາຍ່າງຂຶ້ນໄປກໍປະມານຫຼັກເຄິ່ງຈະເຫັນພົ້ນຂຶ້ນເນາະ ນ້ຳນີ້ ແລ້ວອີກ 200 ແມັດກໍຈະລົງຮູຄືເກົ່າເນາະ ແລ້ວກໍບໍ່ເຫັນເລີຍເນາະ ເຈົ້ານະ ເປັນນ້ຳລອດພື້ນຫີນ ແລ້ວນ້ຳຈະເປັນນ້ຳທີ່ວ່າເຢັນເນາະ ນ້ຳໃສ ແລ້ວກໍເຢັນ ເປັນນ້ຳທີ່ສະອາດ ເຈົ້າ. ເອົາ ກໍມີຮ້ານອາຫານເນາະ ປົກກະຕິແມ່ນເຮົາມີຮ້ານອາຫານເນາະ ມີອາຫານກໍເປັນທົ່ວໄປ ເປັນອາຫານພື້ນບ້ານເນາະ ປະເພດແກງໜໍ່ໄມ້ ຕຳບັກຫຸ່ງ ປີ້ງປາເນາະ ແລ້ວກໍມີເຄື່ອງດື່ມຕ່າງໆເນາະ ຄອຍບໍລິການແຂກໄປມາເນາະ. ຄ່າໃຊ້ຈ່າຍເນາະ ທາງບໍລິການເນາະ ຂອງຕາດຂອງເຮົາກໍຄືວ່າແມ່ນເກັບເປັນຄົນເນາະ ຄົນເຂົ້າມາແມ່ນຄົນໜຶ່ງ 10,000 ກີບເນາະ ຕໍ່ຄົນ ແລ້ວກະເຫຼົ້າເບຍບໍທີ່ເຂົາເຈົ້າເຂົ້າມາແມ່ນເຮົາເກັບແກັດໜຶ່ງ 50,000 ເນາະ ແລ້ວກະຄ່າຕູບແມ່ນ 50,000 ແຕ່ວ່າຖ້າມື້ເຮົາຈັດງານ ແມ່ນເຮົາຈະໄດ້ເພີ່ມຂຶ້ນເນາະ ໂຕນີ້ເນາະ ເພາະວ່າອີງໃສ່ເຂົາເຈົ້າມາປະມູນປະຫຍັງ ຄືວ່າເປັນວົງດົນຕີໃຫຍ່ຫຍັງຕ່າງໆ ເຈົ້າ. ກະແນ່ເນາະ ຂ້າພະເຈົ້າກໍຂໍຝາກເນາະ ສະຖານທີ່ທ່ອງທ່ຽວຕາດນົກກົກເນາະ ຖືວ່າເປັນສະຖານທີ່ແມ່ນຕັ້ງຢູ່ບ້ານນາງົມໃໝ່ເນາະ ເມືອງໄຊທານີ ນະຄອນຫຼວງວຽງຈັນນີ້ເນາະ ຫ່າງຈາກວົງວຽນດົງໂນນອອກມາແມ່ນ 45 ກິໂລແມັດ ເຈົ້າ ມາທາງບ້ານເກີນເນາະ ແລ້ວເຂົ້າທາງເສັ້ນລຽບ ທາງຢາງລຽບພູເນາະ ຕັດອອກໄປຫາປາກງື່ມ ເຈົ້າ. ແລ້ວກໍຂໍໃຫ້ແຂກທຸກທ່ານເນາະ ຖ້າມາ ຖ້າວ່າມີອັນໃດທີ່ຕຳໜິຕິຊົມ ກໍຂໍໃຫ້ສົ່ງຂ່າວເນາະ ຊິໄດ້ປັບປຸງເນາະ ແລ້ວກໍຂໍເຊີນມາທ່ຽວມາຊົມ ເພື່ອສົ່ງເສີມການທ່ອງທ່ຽວລາວເຮົາເນາະ ເຈົ້າ. ແລ້ວກະຖ້າມາເນາະ ຫຼືວ່າມາບໍ່ເຖິງ ກະຂໍຕິດຕໍ່ເບີໂທເນາະ ໄດ້ທີ່ 5777968 ເນາະ ເຈົ້າ. ແລະ ໃນວັນດຽວກັນ, ອົງຄະນະພັກເມືອງໄຊທານີກໍໄດ້ຈັດງານສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີຢ່າງຄຶກຄື້ນ, ໂດຍການເຂົ້າຮ່ວມຂອງເລຂາພັກເມືອງ, ຮັກສາການເຈົ້າເມືອງ, ຮອງເຈົ້າເມືອງ, ຄະນະພັກ, ຄະນະນຳ, ຫົວໜ້າຫ້ອງການ, ປະທານສະຫະພັນແມ່ຍິງເມືອງ, ສາມອົງການຈັດຕັ້ງມະຫາຊົນ, ພ້ອມດ້ວຍສະມາຊິກແມ່ຍິງ ແລະ ແຂກຖືກເຊີນເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ການຈັດກິດຈະກຳໃນຄັ້ງນີ້ກໍເພື່ອສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງຄົບຮອບ 70 ປີ, ເຊິ່ງເປັນຫົວໜ່ວຍທີ່ມີບົດບາດສຳຄັນໃນການຜະລິດກຳລັງຄົນ ແລະ ຮ່ວມພັດທະນາຊາດ, ເພື່ອສະທ້ອນເຖິງຄວາມສຳເລັດ ແລະ ບົດບາດຂອງແມ່ຍິງ ທີ່ໄດ້ມີສ່ວນຮ່ວມໃນການພັດທະນາສັງຄົມ, ເສດຖະກິດ ແລະ ວັດທະນະທຳ ຕະຫຼອດເວລາ 70 ປີທີ່ຜ່ານມາ, ເພື່ອສົ່ງເສີມເອກະລັກ ແລະ ສິດທິຂອງແມ່ຍິງໃນສັງຄົມ ໃຫ້ໄດ້ຮັບການເຂົ້າເຖິງໂອກາດ ແລະ ມີສ່ວນຮ່ວມໃນທຸກດ້ານຢ່າງເທົ່າທຽມ, ທັງເປັນການລະນຶກເຖິງຜົນງານ ແລະ ຈິດວິນຍານຂອງແມ່ຍິງຮຸ່ນເກົ່າ ທີ່ໄດ້ອຸທິດຕົນເພື່ອຊາດ ແລະ ເປັນແຮງບັນດານໃຈໃຫ້ກັບຮຸ່ນຫຼັງສືບຕໍ່ໄປ. ໃນປີນີ້ລາວເຮົາໄດ້ຮັບລາງວັນຈາກງານມະຫະກຳການທ່ອງທ່ຽວ ATF 2025 ທັງໝົດ 28 ລາງວັນ ປະກອບມີສີ່ມາດຕະຖານຄື ມາດຕະຖານເຮືອນພັກປະຊາຊົນອາຊຽນ ປະກອບມີ ບ້ານນາດ້ວງ ເມືອງວັງວຽງ ແຂວງວຽງຈັນ, ບ້ານຄອນໂດ ເມືອງຊະນະສົມບູນ ແຂວງຈຳປາສັກ, ບ້ານດອນແດງ ເມືອງປະທຸມພອນ ແຂວງຈຳປາສັກ, ບ້ານໜອງຫຼວງ ເມືອງປາກຊ່ອງ ແຂວງຈຳປາສັກ, ບ້ານນາຍາງ ເມືອງນ້ຳບາກ ແຂວງຫຼວງພະບາງ. ມາດຕະຖານການທ່ອງທ່ຽວແບບປະຊາຊົນມີສ່ວນຮ່ວມອາຊຽນ ປະກອບມີ ການລ່ອງຊົມສັດປ່າອຸທິຍານແຫ່ງຊາດນ້ຳແອດ-ພູເລີຍ ເມືອງຫົວເມືອງ ແຂວງຫົວພັນ, ບ້ານທ່າແປ້ນ ນະຄອນຫຼວງພະບາງ, ບ້ານສ້າງໄຫ ເມືອງປາກອູ ແຂວງຫຼວງພະບາງ, ບ້ານກອງລໍ ເມືອງໂພນຄຳ ແຂວງຄຳມ່ວນ, ບ້ານນາລັນເໜືອ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ, ບ້ານໜອງຢາເທິງ ເມືອງປາກຊ່ອງ ແຂວງຈຳປາສັກ. ມາດຕະຖານທ່ອງທ່ຽວບໍລິການສະປາອາຊຽນ ປະກອບມີ ຮ້ານສະປາຢູ່ໂຮງແຮມຄລາວພລາຊາ ນະຄອນຫຼວງວຽງຈັນ, ຮ້ານບ້ານລາວສະປາຢູ່ໂຮງແຮມມາຍບ້ານລາວ ແຂວງຫຼວງພະບາງ, ຮ້ານແມ່ຂອງສະປາຢູ່ໂຮງແຮມພູວາວ ແຂວງຫຼວງພະບາງ, ຮ້ານດາລາສະປາ ນະຄອນຫຼວງວຽງຈັນ, ຮ້ານໄນສ໌ນວດ ແລະ ສະປາ ນະຄອນຫຼວງວຽງຈັນ, ຮ້ານສະປາຢູ່ສະຫວັນຣີສອດ ແຂວງສະຫວັນນະເຂດ ແລະ ມາດຕະຖານຫ້ອງນ້ຳສາທາລະນະອາຊຽນ ປະກອບມີ ຫ້ອງນ້ຳສາທາລະນະໜອງສະພັງເລນ ນະຄອນຫຼວງວຽງຈັນ, ຫ້ອງນ້ຳສາທາລະນະວັດຊຽງທອງ ແຂວງຫຼວງພະບາງ, ຫ້ອງນ້ຳສາທາລະນະສະຖານທີ່ທ່ອງທ່ຽວ ຮ້ານອາຫານເມົາເທີນວິວ ແຂວງຫຼວງນ້ຳທາ, ຫ້ອງນ້ຳສາທາລະນະສະຖານທີ່ທ່ອງທ່ຽວນ້ຳຕົກຕາດເຍືອງ ເມືອງປາກຊ່ອງ ແຂວງຈຳປາສັກ, ຫ້ອງນ້ຳສາທາລະນະສະຖານທີ່ທ່ອງທ່ຽວຖ້ຳນອນ ຖ້ຳນາງຟ້າ ເມືອງວັງວຽງ ແຂວງວຽງຈັນ, ຫ້ອງນ້ຳສາທາລະນະສະຖານທີ່ທ່ອງທ່ຽວພະທາດຫຼວງວຽງຈັນ, ຫ້ອງນ້ຳສາທາລະນະວັດສີເມືອງ ນະຄອນຫຼວງວຽງຈັນ, ຫ້ອງນ້ຳສາທາລະນະຫໍພິພິທະພັນແຫ່ງຊາດ ແຂວງຫຼວງພະບາງ, ຫ້ອງນ້ຳສາທາລະນະພິພິທະພັນສີສະເກດ ນະຄອນຫຼວງວຽງຈັນ, ຫ້ອງນ້ຳສາທາລະນະວັດໃໝ່ ແຂວງຫຼວງພະບາງ, ຫ້ອງນ້ຳສາທາລະນະສະຖານທີ່ທ່ອງທ່ຽວຫໍໄຕປິດົກສີມຸງຄຸນ ວັດບ້ານກາງ ແຂວງສາລະວັນ. ລາງວັນມາດຕະຖານການທ່ອງທ່ຽວອາຊຽນ ແມ່ນລາງວັນອັນຊົງກຽດທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງໃຫຍ່ ໃນການສົ່ງເສີມອຸດສາຫະກຳທ່ອງທ່ຽວອາຊຽນໃຫ້ມີຄຸນນະພາບທີ່ດີ, ເວົ້າລວມເວົ້າສະເພາະ ການພັດທະນາອຸດສາຫະກຳການທ່ອງທ່ຽວຂອງລາວ, ເຊິ່ງເປັນຄວາມພະຍາຍາມປະກອບສ່ວນພັນທະຢ່າງຕັ້ງໜ້າຂອງພາກສ່ວນກ່ຽວຂ້ອງ ທັງພາກລັດ ແລະ ພາກເອກະຊົນ ເພື່ອຊຸກຍູ້ການທ່ອງທ່ຽວໃຫ້ມີຄຸນນະພາບ. ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ເປີດໂຄງການສິນຄ້າທຸງຟ້າລາຄາປະຢັດ ເພື່ອຊ່ວຍປະຊາຊົນຫຼຸດຜ່ອນຄ່າຄອງຊີບຂຶ້ນ, ເຊິ່ງເລີ່ມມາແຕ່ວັນທີ 3 ຫາ 25 ທັນວານີ້ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນໃຫ້ແກ່ວັນສຳຄັນຂອງພັກຂອງຊາດ ທີ່ເຕັມໄປດ້ວຍຄວາມໝາຍຄວາມສຳຄັນ ໃຫ້ມີບັນຍາກາດຟົດຟື້ນ. ທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການໃຫຍ່ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວເຮົາວ່າ, ທາງລັດວິສາຫະກິດຂອງພວກເຮົາໄດ້ນຳເອົາໝູ ແລະ ຜະລິດຕະພັນຂອງບໍລິສັດ ຊີພີ ມາຈຳໜ່າຍໃນລາຄາຖືກໃຫ້ແກ່ຜູ້ບໍລິໂພກ, ໂດຍບໍ່ມີຈຳນວນຈຳກັດ ຂຶ້ນຕາມຄວາມຕ້ອງການຂອງຜູ້ບໍລິໂພກ. ເພື່ອເປັນການສະເຫຼີມສະຫຼອງວັນຊາດທີ 2 ທັນວາ ແລ້ວກໍເປັນຄົບຮອບ 50 ປີ ແລ້ວກໍເປັນວັນເກີດຂອງທ່ານໄກສອນ ພົມວິຫານ ຄົບຮອບ 105 ປີເນາະ. ທາງລັດວິສາຫະກິດສະບຽງອາຫານນະຄອນຫຼວງເຮົາ ກໍເພື່ອເປັນການຕ້ອນຮັບປີໃໝ່ສາກົນແດ່ ກໍເລີຍສົມທົບກັບບໍລິສັດ ຊີພີ ລາວ ລົດລາຄາສິນຄ້າ ສິນຄ້າຊີ້ນໝູຈາກ 85 ພັນ ມາຂາຍ 65 ພັນເນາະ ປັດຈຸບັນນີ້. ແລ້ວກໍບັນດາສິນຄ້າປະເພດອາຫານສຳເລັດຮູບຕ່າງໆ ເປັນລູກຊີ້ນ ເປັນຊີ້ນເອືອບ ຊີ້ນຫຍັງຕ່າງໆ ຮອດອັນນ່າ ຍໍ ຮອດລູກຊີ້ນຫຍັງຕ່າງໆ ແຫຼະ ຖືວ່າໝົດ ເຮົາກໍຖືວ່າລົດລາຄາເບິດ. ແຕ່ເລີ່ມແຕ່ມື້ນີ້ຈົນເຖິງວັນທີ 25 ເນາະ. ຖ້າຫາກວ່າທ່ານໃດສົນໃຈຢາກໄດ້ລາຄາສິນຄ້າລາຄາຖືກ ກໍມາແວ່ຊື້ນຳໝົດເຮົາ. ອັນນີ້ກໍເພື່ອເປັນການຮູ້ບຸນຄຸນຂອງພັກຂອງລັດເນາະ ທີ່ວ່າປົດປ່ອຍປະເທດຊາດມາໄດ້ 50 ປີ. ທາງລັດວິສາຫະກິດສະບຽງອາຫານນະຄອນຫຼວງບ້ານເຮົານີ້ກໍໄດ້ສົມທົບກັບບໍລິສັດ ຊີພີ ເພື່ອເປັນການລົດລາຄາສິນຄ້າໃຫ້ຊາວນະຄອນຫຼວງ ແລະກໍຜູ້ອອກແຮງງານ ກຳມະກອນທີ່ອາໄສໃນນະຄອນຫຼວງບ້ານເຮົານີ້ ສາມາດເຂົ້າມາຊື້ນຳໝົດເຮົາໄດ້. ອັນນີ້ເລື່ອງສິນຄ້ານີ້ແມ່ນຂຶ້ນກັບລູກຄ້າເນາະ. ຊ່ວງໃດຖືວ່າເຮົາໄດ້ຂາຍຫຼາຍ ເຮົາກໍເອົາມາສະໜອງໃຫ້ຫຼາຍ ເພາະວ່າບ່ອນເຮົາບໍ່ມີກຳນົດວ່າມື້ໜຶ່ງເທົ່ານີ້ເນາະ ອີງຕາມຜູ້ບໍລິໂພກເພິ່ນຕ້ອງການຫຼາຍ ບ່ອນເຮົາກໍສະໜອງໃຫ້ຫຼາຍ. ເລີ່ມແຕ່ມື້ນີ້ຮອດວັນທີ 25 ເນາະ ໃນລາຄາເລີ່ມຕົ້ນ ໃນລາຄາເລີ່ມຕົ້ນຈາກຊີ້ນໝູກໍແມ່ນ 65,000 ກີບເນາະ ລາຄາສູງສຸດ. ກໍຢາກໃຫ້ເຊີນຊວນໝົດທຸກທ່ານມາຊື້ ມານຳເອົາໄປບໍລິໂພກ ລາຄາຊ່ວງໄລຍະທີ່ວ່າບ່ອນເຮົາເຮັດລາຄາ ລົດລາຄານີ້ເນາະ. ທ່ານ ຄຳຫຼ້າ ແສງດາວົງ ຍັງໄດ້ເຊີນຊວນປະຊາຊົນ ກໍຄືຜູ້ບໍລິໂພກ ມາເລືອກຊື້ຊີ້ນໝູ, ກະດູກໝູ, ເຄື່ອງໃນ ແລະ ອື່ນໆ ນຳໂຄງການສິນຄ້າທຸງຟ້າລາຄາປະຢັດ ເພື່ອຊ່ວຍປະຊາຊົນຫຼຸດຜ່ອນຄ່າຄອງຊີບ, ເຊິ່ງຂາຍຢູ່ທີ່ຮ້ານຄ້າຂອງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໃນໂມງລັດຖະການ ນັບແຕ່ວັນຈັນຫາວັນສຸກ ຈົນຮອດວັນທີ 25 ທັນວານີ້, ເຊິ່ງຮັບປະກັນຄວາມສົດໃໝ່, ສະອາດ ແລະ ໄດ້ມາດຕະຖານ. ນີ້ແມ່ນສະຖານທີ່ທ່ອງທ່ຽວແຫ່ງໃໝ່ຢູ່ທີ່ເມືອງຄູນ ແຂວງຊຽງຂວາງ, ເຊິ່ງພວມກໍ່ສ້າງໃກ້ຈະສຳເລັດແລ້ວ, ໂດຍແມ່ນລຸງ ຕົງເຊັງວ່າ ເປັນເຈົ້າຂອງ. ມີການອອກແບບທີ່ສວຍງາມ, ຕົບແຕ່ງແບບທຳມະຊາດ, ມີເອກະລັກສະເພາະຂອງພີ່ນ້ອງຊົນເຜົ່າມົ້ງ. ໃນນັ້ນມີທັງເຄື່ອງບົດສາລີຂອງປະຊາຊົນເຜົ່າມົ້ງ ແລະ ຄົກຕຳເຂົ້າ. ເພື່ອໃຫ້ຄົນຮຸ່ນໃໝ່ ແລະ ນັກທ່ອງທ່ຽວໄດ້ສຳຜັດກັບວິຖີຊີວິດຂອງຄົນສະໄໝກ່ອນ. ພິເສດແມ່ນການຕົກແຕ່ງສະຖານທີ່ແມ່ນມີສິລະປະສວຍງາມ, ເຮັດເປັນຕົວໜັງສືສາກົນ ແລະ ຮູບຊົງລັກສະນະຕ່າງໆ, ແລ້ວປູກດອກໄມ້ ແລະ ພືດຜັກຊະນິດຕ່າງໆໃສ່, ເຮັດໃຫ້ມີຄວາມຫຼາກຫຼາຍສີສັນສວຍງາມ, ຄ້າຍຄືກັບສວນພືດພັນນານາຊະນິດ ແລະ ບາງບ່ອນກໍເຮັດເປັນຂັ້ນໆ ສະຫຼັບເກາະກ່າຍກັນ, ປູກເຂົ້າສາລີໃສ່, ເບິ່ງແລ້ວກໍງາມແບບທຳມະຊາດ. ນອກຈາກນີ້, ສິ່ງທີ່ໂດດເດັ່ນອີກຢ່າງໜຶ່ງກໍແມ່ນຮູບຊົງຂອງເຮືອນທີ່ເປັນເອກະລັກສະເພາະຂອງຊົນເຜົ່າມົ້ງ, ເຊິ່ງຫາຊົມໄດ້ຍາກ, ເຮັດດ້ວຍໄມ້ທີ່ມີຄວາມທົນທານ, ເຊິ່ງເຈົ້າຂອງສະຖານທີ່ບອກວ່າກຸ້ມຮອດ 50 ປີ. ນອກນີ້, ຢູ່ດ້ານເທິງຍັງມີຮູບຊົງຄ້າຍຄືຄົກເພີງ, ບ່ອນຈູດຖ່ານໄຟໃນງານກິລາ, ເຊິ່ງເພິ່ນບອກວ່ານີ້ແມ່ນຮູບແບບຂອງເຮືອນລາວສູງໃນເມື່ອກ່ອນປະມານ 5,000 ປີມາແລ້ວ, ໂດຍມີຂັ້ນໄດຂຶ້ນຄືແບບນີ້. ສຳລັບຄ່າເຂົ້າຊົມສະຖານທີ່ທ່ອງທ່ຽວແຫ່ງນີ້ແມ່ນຄົນລະ 10,000 ກີບ. ສະນັ້ນຖ້າທ່ານໃດຫາກໄດ້ຜ່ານໄປທາງເມືອງຄູນ ແຂວງຊຽງຂວາງ ກໍສາມາດເຂົ້າໄປທ່ຽວຊົມໄດ້ ແລະ ຕ້ອງຂໍຂອບໃຈເຈົ້າຂອງວິດີໂອນີ້ດ້ວຍ. ເຈົ້າທ່ານຜູ້ຊົມ, ປິດທ້າຍຂ່າວຄ່ຳຮອບວັນໃນມື້ນີ້ ຈະພາທ່ານຜູ້ຊົມໄປຕິດຕາມເມືອງອາດສະພອນ ໄດ້ມີການປ່ອຍກະປູແດງຄືນສູ່ທຳມະຊາດ ເພື່ອຄວາມອຸດົມສົມບູນຂອງທຳມະຊາດ. ເມືອງອາດສະພອນ ແຂວງສະຫວັນນະເຂດ ໄດ້ຈັດພິທີປ່ອຍກະປູແດງຄືນສູ່ທຳມະຊາດ ໂດຍປະສານສົມທົບກັບບັນດາກົມກອງ, ຫ້ອງການຕ່າງໆອ້ອມຂ້າງເມືອງ, ໂດຍສະເພາະແມ່ນຫ້ອງວ່າການເມືອງ, ຫ້ອງການ ທວທ ເມືອງ, ຫ້ອງການກະສິກຳ ແລະ ປ່າໄມ້ເມືອງ, ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນຊາວບ້ານນາກຸດຈານ. ພິທີປ່ອຍກະປູແດງໄດ້ຈັດຂຶ້ນຢູ່ເຂດປ່າສະຫງວນອຸທະຍານທຳດົງກົກມ່ວງ ບ້ານນາກຸດຈານ ໂດຍການເຂົ້າຮ່ວມຂອງທ່ານ ບຸນລັດ ລໍບານເຢັນ ເລຂາບໍລິຫານງານພັກເມືອງ, ມີແຂກທີ່ຖືກເຊີນຈາກເມືອງອ້ອມຂ້າງ, ມີພະສົງສາມະເນນ, ມີບັນດາທ່ານຫົວໜ້າຄະນະຫ້ອງການອ້ອມຂ້າງເມືອງ, ອົງການປົກຄອງບ້ານ, ບ້ານໃກ້ຄຽງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານນາງ ໂສດາ ຈັນວັນເພັງ ຫົວໜ້າຫ້ອງການຖະແຫຼງຂ່າວ ແລະ ວັດທະນະທຳເມືອງ ໄດ້ຂຶ້ນຜ່ານບົດລາຍງານໃນການກະກຽມວ່າ ສຳລັບການຈັດກິດຈະກຳປ່ອຍກະປູແດງຄັ້ງນີ້ ແມ່ນສືບຕໍ່ການສະເຫຼີມສະຫຼອງປີທ່ອງທ່ຽວລາວທີ່ສຳຄັນອີກຄັ້ງໜຶ່ງ, ເຊິ່ງໄດ້ຈັດຂຶ້ນເປັນຄັ້ງທີສອງ ແລະ ເປັນແຫ່ງທີສອງຂອງເມືອງ. ໃນນັ້ນ, ຄັ້ງທີໜຶ່ງແມ່ນໄດ້ຈັດຢູ່ບ້ານວັດປ່າ, ບ້ານດົງຂັນຄຳ. ສົກປີນີ້ແມ່ນໄດ້ຈັດຂຶ້ນທີ່ວັດປ່າດົງກົກມ່ວງ, ບ້ານນາກຸດຈານ. ທັງນີ້ເພື່ອເປັນການອະນຸລັກການຂະຫຍາຍພັນກະປູແດງ ພ້ອມດ້ວຍສັດປ່ານານາຊະນິດບໍ່ໃຫ້ດັບສູນຢູ່ຕາມທຳມະຊາດ, ເປັນການປົກປັກຮັກສາທາງດ້ານລະບົບນິເວດທາງທຳມະຊາດ ແລະ ສະບຽງອາຫານທາງດ້ານທຳມະຊາດ, ພ້ອມທັງເປັນການພັດທະນາສະຖານທີ່ທ່ອງທ່ຽວທາງດ້ານທຳມະຊາດ ແລະ ວັດທະນະທຳໃຫ້ອຸດົມສົມບູນ, ເຮັດໃຫ້ພື້ນທີ່ອາໄສຂອງກະປູແດງ ແລະ ສັດສາວາສິ່ງນານາຊະນິດ ໄດ້ມີການຂະຫຍາຍພັນສະດວກສະບາຍຕາມລະດູການ. ກະປູແດງທີ່ນຳມາປ່ອຍໃນຄັ້ງນີ້ມີທັງໝົດ 636 ໂຕ, ໃນເນື້ອທີ່ລວມ 2.5 ເຮັກຕາ, ເປັນປ່າດົງອັນອຸດົມສົມບູນທາງດ້ານທຳມະຊາດ, ທັງເປັນພື້ນທີ່ສະຫງວນຂອງບ້ານ, ມີກົດລະບຽບດ້ານການຄຸ້ມຄອງຂອງບ້ານຄົບຖ້ວນແລ້ວ. ໂອກາດນີ້, ທ່ານ ບຸນລັດ ລໍບານເຢັນ ຍັງໄດ້ໃຫ້ກຽດໂອ້ລົມ ແລະ ມີຄຳເຫັນວ່າ ອຳນາດການປົກຄອງບ້ານຈົ່ງເອົາໃຈໃສ່ດູແລເບິ່ງແຍງປົກປັກຮັກສາ ພ້ອມກັນສ້າງສາພັດທະນາສະຖານທີ່ດັ່ງກ່າວນີ້ ໃຫ້ມີການອະນຸລັກແບບຍືນຍົງ, ພ້ອມທັງສືບຕໍ່ຈັດຕັ້ງປະຕິບັດກິດຈະກຳຕ່າງໆໃຫ້ຕໍ່ເນື່ອງໃນແຕ່ລະປີ, ໂດຍແນໃສ່ພັດທະນາສະຖານທີ່ທ່ອງທ່ຽວດັ່ງກ່າວ ໃຫ້ກາຍເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ, ໂດຍຕິດພັນກັບທຳມະຊາດອັນອຸດົມສົມບູນທີ່ໜ້າທ່ຽວຊົມໃນອະນາຄົດ, ກໍຄືກັບບັນດາແຫຼ່ງທ່ອງທ່ຽວອື່ນໆ. ພ້ອມນີ້, ທ່ານຄະນະກຳມະການຂັ້ນເມືອງ, ແຂກທີ່ຖືກເຊີນເຂົ້າຮ່ວມ ກໍໄດ້ຕັດແຖບຜ້າ ຮ່ວມກັນລັ່ນຄ້ອງເກົ້າບາດ ນຳພາພິທີປ່ອຍກະປູແດງຢ່າງເປັນທາງການ. ພິທີຈັດຂຶ້ນໃນວັນທີ 22 ພະຈິກ 2025 ຜ່ານມາ ທີ່ສວນອະນຸສາວະລີປະຕູໄຊ ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາການນຳຈາກຂັ້ນສູນກາງ, ການນຳຈາກແຂວງຄຳມ່ວນ, ຕາງໜ້າຈາກອົງການຈັດຕັ້ງສາກົນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ມວນຊົນ, ນັກສິລະປະເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ທ່ານ ວັນໄຊ ພອງສະຫວັນ ໄດ້ກ່າວວ່າ ອຸທິຍານແຫ່ງຊາດຫີນໜາມໜໍ່ ໄດ້ຖືກຮັບຮອງເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນກອງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ທີ່ນະຄອນຫຼວງປາລີ ປະເທດຝຣັ່ງ ທີ່ໄດ້ຮັບການຮັບຮອງເອົາອຸທິຍານແຫ່ງຊາດຫີນໜາມໜໍ່ ຕັ້ງຢູ່ເມືອງບົວລະພາ ແຂວງຄຳມ່ວນ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນພື້ນທີ່ມໍລະດົກໂລກແບບຮ່ວມຊາຍແດນກັບອຸທິຍານແຫ່ງຊາດຟອງຫຍາແກ່ບາງ ມໍລະດົກໂລກທາງທຳມະຊາດແຂວງກວາງຈິ ຂອງສາທາລະນະລັດສັງຄົມນິຍົມຫວຽດນາມ. ການຂຶ້ນທະບຽນເປັນມໍລະດົກໂລກໃນຄັ້ງນີ້ ເກີດຈາກການຮັບຮອງຄຸນຄ່າທີ່ໂດດເດັ່ນລະດັບຈັກກະວານຂອງຫີນໜາມໜໍ່, ເຊິ່ງໄດ້ແກ່ພູມສັນຖານພູຫີນປູນທີ່ເກົ່າແກ່ ແລະ ໂດດເດັ່ນທີ່ສຸດໃນອາຊີຕາເວັນອອກສຽງໃຕ້, ຖ້ຳມະຫັດສະຈັນ, ຖ້ຳນ້ຳລອດເຊບັ້ງໄຟ, ເປັນແຫຼ່ງທີ່ຢູ່ອາໄສອັນສຳຄັນຂອງສັດທີ່ຫາຍາກ ແລະ ນອນຢູ່ໃນບັນຊີໃກ້ສູນພັນ ເຊັ່ນ ນົກກົກຄໍຄຳ, ຂະຍຸ, ໜູຫີນ ແລະ ທະນີແກ້ມຂາວຖິ່ນໃຕ້. ສຳລັບພິທີແຫ່ໃບຢັ້ງຢືນຮັບຮອງເອົາອຸທິຍານແຫ່ງຊາດຫີນໜາມໜໍ່ ເຂົ້າເປັນມໍລະດົກໂລກທາງທຳມະຊາດໃນຄັ້ງນີ້ ແມ່ນເລີ່ມຈາກສະໜາມບິນສາກົນວັດໄຕ ຫາສວນອະນຸສາວະລີປະຕູໄຊ ນະຄອນຫຼວງວຽງຈັນ. ຮອງຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ ເຫດການມ້າງຄະດີຢາເສບຕິດຢູ່ບ້ານສີວິໄລ ເມືອງໄຊທານີ ນະຄອນຫຼວງວຽງຈັນ ໃນວັນທີ 4 ມິຖຸນາ 2025 ທີ່ຜ່ານມາ ສາມາດຈັບກຸມຄົນບໍ່ດີໄດ້ທັງໝົດຫ້າຄົນ, ເຊິ່ງເປັນຜູ້ທີ່ມາຈາກພາກເໜືອຂອງລາວ ມາອາໄສເຊົ່າເຮືອນເພື່ອຊຸກເຊື່ອງຢາເສບຕິດ. ເຊິ່ງເຈົ້າໜ້າທີ່ໄດ້ພົບຢາເສບຕິດຈຳນວນຫຼາຍຢູ່ໃນສະຖານທີ່ດັ່ງກ່າວ ພ້ອມກັບອາວຸດເສິກ. ໃນເຫດການຄັ້ງນີ້ໄດ້ເຮັດໃຫ້ເຈົ້າໜ້າທີ່ຕຳຫຼວດ ກໍຄື ປກສ ກຸ່ມສີວິໄລ ເສຍຊີວິດໜຶ່ງຄົນ ແລະ ກຸ່ມຄົນບໍ່ດີເສຍຊີວິດໜຶ່ງຄົນເຊັ່ນກັນ. ສະເພາະຄະດີທີ່ເກີດຂຶ້ນຢູ່ບ້ານສີວິໄລ ເມືອງໄຊທານີ ໃນວັນທີ 4 ເດືອນ 6 ທີ່ຜ່ານມາ, ອັນນີ້ກໍແມ່ນເຈົ້າໜ້າທີ່ ປກສ ກຸ່ມ ແລະ ປກສ ບ້ານ ລະໄດ້ລົງເຮັດໜ້າທີ່ກວດກາຄຸ້ມຄອງສຳມະໂນຄົວ ແລ້ວກໍພໍດີໄປເຈີສະຖານທີ່ ເອີ້ນວ່າໄປຖືກບ່ອນທີ່ກຸ່ມຄົນບໍ່ດີນັ້ນເປັນບ່ອນພັກຢາເສບຕິດ ແລ້ວຈຶ່ງຖືກ ຄິດວ່າກຸ່ມຄົນບໍ່ດີ ຄົນຮ້າຍຫັ້ນ ຄິດວ່າເຈົ້າໜ້າທີ່ພວກເຮົາຈະເຂົ້າມ້າງຢາເສບຕິດ ແລະ ເຈົ້າໜ້າທີ່ຈຶ່ງໄດ້ໂທໃຫ້ພາກສ່ວນທີ່ຢູ່ນອກເນາະ ເພື່ອເຂົ້າມາແກ້ໄຂວ່າຊັ້ນຊະ ແລ້ວຈຶ່ງວ່າຈຶ່ງເຮັດໃຫ້ເຈົ້າໜ້າທີ່ພວກເຮົາຫັ້ນເສຍຊີວິດ ມີການປະທະກັນ ລະເສຍຊີວິດນີ້ກະມີຂອງກຸ່ມຄົນບໍ່ດີ ເຈົ້າ ກະເສຍຊີວິດໜຶ່ງຄົນ ແລ້ວກະກຳລັງພວກເຮົາກໍເສຍຊີວິດເປັນ ປກສ ກຸ່ມວິໄລ ເຈົ້າ ກຸ່ມຄົນບໍ່ດີໜຶ່ງຄົນ. ລະເລີ່ມຈາກເຫດການທີ່ເກີດຂຶ້ນໃນວັນທີ 4 ເນາະ ລະທາງເຈົ້າໜ້າທີ່ພວກເຮົາກໍຂຸ້ນຂ້ຽວເກັບກຳຂໍ້ມູນ ການກວດຄົ້ນສະຖານທີ່ ຫຼືວ່າກວດຄົ້ນເຄຫະສະຖານ ພວກເຮົາກໍສາມາດພົບເຫັນຢາເສບຕິດຢູ່ສະຖານທີ່ດັ່ງກ່າວນັ້ນເປັນຈຳນວນຫຼາຍ ແລະກໍ ເຈົ້າ ພ້ອມໄດ້ກວດພົບອາວຸດສົງຄາມເປັນປືນອາກ້າເນາະ ຈຳນວນສອງ ເຈົ້າ ກະບອກ ແລ້ວກໍປືນສັ້ນໜຶ່ງກະບອກ. ຈາກນັ້ນພວກເຮົາກໍໄດ້ສືບຕໍ່ໃນການຕິດຕາມໄລ່ຈັບເນາະ ມາຮອດວັນທີ 6 ຂອງເດືອນ 6 ພວກເຮົາກໍສາມາດຈັບກຸມໄດ້ຈຳນວນຫ້າຄົນ. ກຸ່ມດັ່ງກ່າວນີ້ເປັນຄົນທີ່ເຄື່ອນມາຈາກແຂວງພາກເໜືອຂອງລາວ ເຈົ້າ ທີ່ມາອາໄສ ແລ້ວກໍເຊົ່າເຮືອນຢູ່ສະຖານທີ່ດັ່ງກ່າວນີ້ເປັນບ່ອນຊຸກເຊື່ອງ ເພື່ອນຳຢາເສບຕິດນີ້ອອກຈຳໜ່າຍໄປບັນດາຕ່າງແຂວງເນາະ ເຈົ້າ. ຮອງຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ ຍັງໃຫ້ສຳພາດຕື່ມວ່າ ບັນຫາຢາເສບຕິດຢູ່ໃນນະຄອນຫຼວງວຽງຈັນ ປັດຈຸບັນເຫັນວ່າມີທ່າອ່ຽງເພີ່ມຂຶ້ນ ຖ້າທຽບໃສ່ໃນຊຸມປີຜ່ານມາ. ນອກຈາກນີ້, ກຸ່ມຄົນບໍ່ດີຍັງໄດ້ໃຊ້ພາຫະນະ, ອາວຸດ, ອຸປະກອນທີ່ທັນສະໄໝ ໃນການປິດບັງ, ຊຸກເຊື່ອງ ແລະ ຂົນສົ່ງຢາເສບຕິດ, ພ້ອມທັງມີອາວຸດເສິກໄວ້ປ້ອງກັນຕົວອີກດ້ວຍ. ພິທີໂຮມຊຸມນຸມໃຫຍ່ ແລະ ເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ວັນທີ 2 ທັນວາ 1975 ຫາ 2 ທັນວາ 2025 ໄດ້ຈັດຂຶ້ນຢ່າງຍິ່ງໃຫຍ່ໃນຕອນເຊົ້າຂອງວັນທີ 2 ທັນວາ ທີ່ສະໜາມຫຼວງເດີ່ນພະທາດຫຼວງວຽງຈັນ. ໃນພິທີອັນສະຫງ່າລາສີນີ້, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວສຸນທອນພົດ ໂດຍມີບາງຕອນວ່າ, ມື້ນີ້ຄະນະບໍລິຫານງານສູນກາງພັກ, ລັດຖະບານ, ສະພາແຫ່ງຊາດ, ແນວລາວສ້າງຊາດ, ກຳລັງປະກອບອາວຸດ ແລະ ປວງຊົນລາວ ໄດ້ຮ່ວມເປັນຈິດໜຶ່ງໃຈດຽວ ຈັດຕັ້ງພິທີໂຮມຊຸມນຸມໃຫຍ່ຂຶ້ນໃນສະຖານທີ່ອັນສັກກາລະບູຊາ ແລະ ຕິດພັນກັບບັນດາເຫດການປະຫວັດສາດດ້ານການເມືອງ, ວັດທະນະທຳສັງຄົມຂອງຊາດລາວເຮົາແຫ່ງນີ້ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ເມື່ອຫວນຄືນວັນແຫ່ງໄຊຊະນະອັນຍິ່ງໃຫຍ່ ແຫ່ງການສ້າງຕັ້ງລະບອບໃໝ່ທີ່ດັງກ້ອງກັງວານໄປທົ່ວທຸກແຫ່ງຫົນໃນທົ່ວປະເທດ ແລະ ທົ່ວໂລກນັ້ນ, ພວກເຮົາມີຄວາມອາໄລອາວອນ ແລະ ຮູ້ບຸນຄຸນອັນໃຫຍ່ຫຼວງ ຕໍ່ວີລະກຳອັນລ້ຳເລີດ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ບັນດາຜູ້ນຳນັກຮົບປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ບໍ່ຢ້ານກົວຕໍ່ຄວາມຫຍຸ້ງຍາກລຳບາກໃດໆ, ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນດ້ວຍສາມບາດຄ້ອນຍຸດທະສາດ ແບບບົວບໍ່ຊ້ຳນ້ຳບໍ່ຂຸ້ນ, ແຕ່ສາມາດຈັບປາໄດ້. ຕະຫຼອດຍ່ານທາງ 50 ປີແຫ່ງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ້າວເດີນຜ່ານຜ່າອຸປະສັກ, ຄວາມຫຍຸ້ງຍາກ, ສິ່ງທ້າທາຍທົດສອບ ແລະ ການມ້າງເພທຳລາຍທຸກຮູບແບບຕໍ່ລະບອບໃໝ່. ພວກເຮົາຮັກສາໄວ້ຢ່າງໜັກແໜ້ນເຊິ່ງໝາກຜົນຂອງການປະຕິວັດ ທີ່ແລກໄດ້ມາດ້ວຍຢາດເລືອດ, ຊີວິດ ແລະ ການເສຍສະຫຼະບໍ່ຈັກວ່າເທົ່າໃດ ຂອງນັກປະຕິວັດ, ພະນັກງານ, ນັກຮົບ ແລະ ປະຊາຊົນລາວຜູ້ຮັກຊາດ. ພາຍໃຕ້ການນຳພາອັນຖືກຕ້ອງສ່ອງໃສຂອງພັກປະຊາຊົນປະຕິວັດລາວ, ພວກເຮົາໄດ້ຕັ້ງໜ້າເດັດດ່ຽວ ແລະ ບາກບັ່ນສູ້ຊົນສູງສຸດ ເພື່ອສະແຫວງຫາເສັ້ນທາງກ້າວເດີນທີ່ຖືກຕ້ອງ, ສອດຄ່ອງກັບເງື່ອນໄຂຈຸດພິເສດຂອງລາວ ແລະ ຈາກການຖອດຖອນບົດຮຽນໃນການສ້າງສາລະບອບໃໝ່ໃນຊຸມປີທຳອິດ, ໄດ້ດຳເນີນພາລະກິດປ່ຽນແປງໃໝ່ ຜ່ານແນວຄິດລິເລີ່ມອັນປະດິດສ້າງ ແລະ ການຕັດສິນໃຈອັນກ້າຫານຂອງປະທານໄກສອນ ພົມວິຫານ. ຕະຫຼອດໄລຍະ 50 ປີແຫ່ງພາລະກິດປົກປັກຮັກສາ ແລະ ພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພວກເຮົາໄດ້ຢືນຢັນຢ່າງໜັກແໜ້ນເຖິງທາດແທ້ມູນເຊື້ອປະຕິວັດທີ່ເປັນບົດຮຽນໃຫ້ແກ່ການສືບຕໍ່ພາປະເທດກ້າວຂຶ້ນ. ນັ້ນແມ່ນຍຶດໝັ້ນອຸດົມການສັງຄົມນິຍົມ, ເສີມຂະຫຍາຍມະຫາສາມັກຄີທົ່ວປວງຊົນລາວທັງຊາດ, ເພື່ອບູລະນະລະບອບປະຊາທິປະໄຕປະຊາຊົນໃຫ້ເຂັ້ມແຂງ, ສ້າງລັດທີ່ມາຈາກປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ, ອຳນາດລັດທັງໝົດເປັນຂອງປວງຊົນລາວຢ່າງແທ້ຈິງ ແລະ ເຮັດທຸກສິ່ງທຸກຢ່າງເພື່ອຄວາມສົມບູນພູນສຸກຂອງປະຊາຊົນ, ເຊິ່ງເປັນອຸດົມການອັນເດັດດ່ຽວ, ສະເໝີຕົ້ນສະເໝີປາຍຂອງພັກເຮົາ ແລະ ເປັນຄວາມມຸ່ງຫວັງອັນແຮງກ້າຂອງປະຊາຊົນລາວບັນດາເຜົ່າ ທີ່ພວກເຮົາ ແລະ ຄົນຮຸ່ນໜຸ່ມຜູ້ສືບທອດຕ້ອງສືບຕໍ່ຍຶດໝັ້ນ ເພື່ອນຳພາພາລະກິດປະຕິວັດ, ນຳພາປະເທດເຮົາກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ. ພວກເຮົາຕ້ອງສູ້ຊົນບັນລຸຄາດໝາຍໃຫຍ່ ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ ທີ່ລະບຸໄວ້ໃນໂຄງການການເມືອງຂອງພັກວ່າ ຮອດປີ 2055 ເມື່ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 100 ປີ, ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງຫາສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ. ພວກເຮົາຈະສືບຕໍ່ປົກປັກຮັກສາໝາກຜົນຂອງການປະຕິວັດ, ຜົນງານ ແລະ ໄຊຊະນະຕະຫຼອດໄລຍະ 50 ປີ ດ້ວຍຊີວິດ ແລະ ອຸດົມການອັນເດັດດ່ຽວໜຽວແໜ້ນ, ສະເໝີຕົ້ນສະເໝີປາຍຂອງຮຸ່ນຄົນສືບທອດຕໍ່ໄປຕາບເທົ່າໃດໄດ້. ເມື່ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 100 ປີ, ສປປ ລາວ ເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ລະບົບການເມືອງທີ່ເຂັ້ມແຂງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດ ແລະ ທີ່ສອດຄ່ອງ ແລະ ກ້າວໜ້າ, ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ. ພວກເຮົາຈະສືບຕໍ່ປົກປັກຮັກສາໝາກຜົນຂອງການປະຕິວັດ, ຜົນງານ ແລະ ໄຊຊະນະຕະຫຼອດ 50 ປີ ດ້ວຍຊີວິດ ແລະ ອຸດົມການອັນເດັດດ່ຽວໜຽວແໜ້ນ, ສະເໝີຕົ້ນສະເໝີປາຍຂອງຮຸ່ນຄົນສືບທອດຕໍ່ໄປຕາບເທົ່າໃດໄດ້. ສາທາລະນະລັດປະຊາທິປະໄຕປະຊາຊົນລາວໝັ້ນຍືນ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ. ປະທານໄກສອນ ພົມວິຫານ ຜູ້ນຳທີ່ແສນຮັກ, ຍືນຍົງໃນພາລະກິດປະຕິວັດ ແລະ ຢູ່ໃນດວງໃຈຂອງພວກເຮົາຕະຫຼອດໄປ. ນ້ຳໃຈວັນທີ 2 ທັນວາໝັ້ນຍືນ. ຂໍຂອບໃຈ. ໃນພິທີໄດ້ມີການສວນສະໜາມ ເຊິ່ງມີສາມຂະບວນໃຫຍ່ຄື ຂະບວນທີ 1 ປະກອບມີຫ້າກ້ອນກຳລັງຄື ຈຸທຸງຊາດ, ທຸງພັກ, ກ້ອນທຸງຊາດ, ທຸງພັກປະຊາຊົນປະຕິວັດລາວ ເຊິ່ງແມ່ນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບປະຊາຊົນລາວ. ຊູທຸງຊາດ, ທຸງພັກ ໄດ້ກ້າວເດີນດ້ວຍບາດກ້າວອັນໜັກແໜ້ນເຂັ້ມແຂງ, ເຊີດຊູຄັນທຸງຊາດ, ທຸງພັກ ປິວສະບັດຢ່າງສະຫງ່າຜ່າເຜີຍ, ປຽບເໝືອນແປວໄຟແຫ່ງການປະຕິວັດຂອງປະເທດເຮົາທີ່ກຳລັງລຸກຂຶ້ນ ແລະ ເປັ່ງແສງແຮງກ້າສະຫວ່າງໄສວ, ເຊິ່ງປະຊາຊົນລາວບັນດາເຜົ່າຜູ້ຮັກຊາດ ກຳລັງກ້າວເດີນພາຍໃຕ້ຮົ່ມທຸງຊາດ, ຮົ່ມທຸງຂອງພັກ ປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ນັບມື້ຈະເລີນຮັ່ງມີເຂັ້ມແຂງ ແລະ ກ້າວຂຶ້ນຢ່າງບໍ່ຢຸດ. ຕາມມາດ້ວຍກ້ອນຂະບວນເຄື່ອງໝາຍຊາດ, ກ້ອນກຳລັງຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ກ້ອນກຳລັງອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ. ທຸກຂະບວນລ້ວນແຕ່ສະແດງເຖິງຄວາມພາກພູມໃຈ ແລະ ເອກອ້າງທະນົງໃຈໃນຄວາມເປັນຊາດລາວວິລະຊົນ. ການເດີນສວນສະໜາມຍັງປະກອບມີ ຂະບວນລົດພະນັກງານປະຕິວັດອາວຸໂສ ສະຫະພັນນັກຮົບເກົ່າແຫ່ງຊາດລາວ, ຂະບວນທີສອງ ກ້ອນສວນສະໜາມຂອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ເຊິ່ງປະກອບມີ 23 ກ້ອນກຳລັງ ຄື ກ້ອນທຸງໄຊກອງທັບປະຊາຊົນລາວ, ກ້ອນນາຍທະຫານບົກ, ກ້ອນນາຍທະຫານອາກາດ, ກ້ອນກຳລັງໄຟເພດຍິງ 369, ກ້ອນທະຫານຮາບ, ກ້ອນທະຫານຕີພິເສດ, ກ້ອນເຫຼົ່າຮົບສືບຂ່າວ, ກ້ອນກຳລັງທະຫານຊາຍແດນ, ກ້ອນທະຫານອາກາດຍິງ, ກ້ອນເຫຼົ່າຮົບລົດຖັງຍານເກາະ, ກ້ອນເຫຼົ່າຮົບປືນໃຫຍ່ໜ້າດິນ, ກ້ອນເຫຼົ່າຮົບປ້ອງກັນອາກາດ, ກ້ອນເຫຼົ່າຮົບສ່ອງແສງ, ກ້ອນເຫຼົ່າຮົບສື່ສານ, ກ້ອນເຫຼົ່າຮົບເສນາຮັກ, ກ້ອນກຳລັງກອງຫຼອນ, ກ້ອນກຳລັງປ້ອງກັນຕົວ, ກ້ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ, ກ້ອນທຸງໄຊປ້ອງກັນຄວາມສະຫງົບ, ກ້ອນກຳລັງປ້ອງກັນຄວາມສະຫງົບປະຊາຊົນ, ກ້ອນກຳລັງປ້ອງກັນສູນກາງ, ກ້ອນກຳລັງປ້ອງກັນເຄື່ອນທີ່. ຂະບວນທີສາມ ກ້ອນມະຫາຊົນ ຫຼື ພົນລະເຮືອນ, ເຊິ່ງປະກອບມີ 20 ກ້ອນກຳລັງຄື ໜຶ່ງ ກ້ອນເຍົາວະຊົນ 2 ທັນວາ, ກ້ອນຊາວໜຸ່ມປະຊາຊົນປະຕິວັດລາວ, ກ້ອນສະຫະພັນແມ່ຍິງລາວ, ກ້ອນສະຫະພັນກຳມະບານລາວ, ກ້ອນກຳລັງສູນກາງແນວລາວສ້າງຊາດ, ກ້ອນຂະແໜງການກວດກາກວດສອບ, ກ້ອນກຳລັງຂະແໜງການຕຸລາການສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ກ້ອນຂະແໜງຍຸຕິທຳ, ກ້ອນກຳລັງຂະແໜງການຕ່າງປະເທດ, ກ້ອນຂະແໜງສຶກສາ, ວິທະຍາສາດ ແລະ ກິລາ, ກະຊວງສຶກສາທິການ ແລະ ກິລາ, ກະຊວງການເງິນ ແລະ ທະນາຄານ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກ້ອນຂະແໜງອຸດສາຫະກຳ ແລະ ການຄ້າ, ກະຊວງສາທາລະນະສຸກ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ກ້ອນກຳລັງນະຄອນຫຼວງວຽງຈັນ, ກອງແກວົງກອງທັບປະຊາຊົນລາວ, ກະຊວງວັດທະນະທຳ ແລະ ການທ່ອງທ່ຽວ. ໃນລະຫວ່າງການສວນສະໜາມຂອງຂະບວນທີສອງ ກໍຍັງໄດ້ມີການສະແດງຂອງຝູງບິນສີ່ລຳ ປະກອບທຸງຊາດ, ທຸງພັກ, ທຸງ 50 ປີ ແລະ ແຜ່ນຄຳຂວັນນ້ຳໃຈທີ 2 ທັນວາໝັ້ນຍືນ. ການເດີນສວນສະໜາມຂອງກ້ອນກຳລັງສຸດທ້າຍຂອງຂະບວນທີສາມ ຍັງມີການສະແດງຂອງຍົນບິນສູ້ຮົບ ທີ່ສະແດງບິນສາມຮອບອີກດ້ວຍ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ປິດລົງດ້ວຍຜົນສຳເລັດອັນສະຫງ່າງາມ ໃນຕອນແລງຂອງວັນທີ 25 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ, ມີທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນປະທານຮ່ວມຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມດ້ວຍບັນດາການນຳພັກລັດ, ແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຄູຝຶກ, ນັກກິລາ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີສຳຄັນນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ລາຍງານຜົນສຳເລັດຂອງການແຂ່ງຂັນວ່າ, ນະຄອນຫຼວງວຽງຈັນເກມ 2025 ໄດ້ເລີ່ມການແຂ່ງຂັນມາແຕ່ວັນທີ 9 ພະຈິກ 2025 ເປັນຕົ້ນມາ ແລະ ມາຮອດຄ່ຳຄືນວັນທີ 25 ພະຈິກ 2025 ນີ້ ໄດ້ປິດລົງຢ່າງເປັນທາງການດ້ວຍຜົນສຳເລັດອັນຈົບງາມ, ເຊິ່ງງານມະຫະກຳກິລາແຫ່ງຊາດຄັ້ງນີ້ ໄດ້ສ້າງຄວາມສາມັກຄີ, ມິດຕະພາບ, ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຕິດພັນກັບການສະຫຼຸບ ແລະ ຍ້ອງຍໍການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ. ງານມະຫະກຳກິລາຄັ້ງນີ້ ແມ່ນເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກທີ່ບັນດາແຂວງ ແລະ ກະຊວງທີ່ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາ ເຂົ້າຮ່ວມທັງໝົດ 9,495 ຄົນ, ກໍຄືການເຂົ້າຮ່ວມຊົມ, ຮ່ວມເຊຍ, ຮ່ວມພິທີເປີດ ແລະ ຮ່ວມພິທີປິດ, ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ການຈັດການແຂ່ງຂັນນະຄອນຫຼວງວຽງຈັນເກມ 2025 ຄັ້ງນີ້ ໄດ້ຈັດແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ, ໃນນີ້ຫຼຽນຄຳ 422 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີ 21 ພາກສ່ວນເຂົ້າຮ່ວມມາຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ, ເຊິ່ງແຕ່ລະພາກສ່ວນກໍລ້ວນແລ້ວແຕ່ມີໄຊຊະນະ, ສາມາດຍາດໄດ້ຫຼຽນຄຳ ກໍຄືຫຼຽນປະເພດຕ່າງໆ, ເຊິ່ງສະແດງເຖິງການຍົກລະດັບພັດທະນາກິລາຂອງແຕ່ລະພາກສ່ວນ ແລະ ແມ່ນຜົນງານປະກອບສ່ວນໃຫ້ແກ່ການແຂ່ງຂັນກິລາໃນຄັ້ງນີ້. ເຕັມໄປດ້ວຍບັນຍາກາດທີ່ຮັບປະກັນໄດ້ຕາມຄຳຂວັນທຸກປະການ, ໂດຍເຈົ້າຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງນີ້ ກໍຄືນະຄອນຫຼວງວຽງຈັນຍາດໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີສອງໄດ້ແກ່ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບທີສາມໄດ້ແກ່ ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ພວກເຮົາຢັ້ງຢືນວ່າ ມະຫະກຳກິລາຄັ້ງນີ້ ເປັນອີກຜົນສຳເລັດແຫ່ງການພັດທະນາກິລາລາວ, ກາຍະກຳລາວໃນຂອບເຂດທົ່ວປະເທດ, ເຊິ່ງຈະເປັນບາດກ້າວອັນສຳຄັນໃຫ້ແກ່ທຸກພາກສ່ວນ ເພື່ອສືບຕໍ່ພັດທະນາກິລາຂອງຕົນໃນຕໍ່ໜ້າ. ສິ່ງທີ່ສຳຄັນ ແລະ ພົ້ນເດັ່ນ ແມ່ນຍ້ອນການປະກອບສ່ວນເປັນເຈົ້າພາບຮ່ວມກັນຂອງບັນດາແຂວງໃນທົ່ວປະເທດ, ນະຄອນຫຼວງ ແລະ ບັນດາກະຊວງ, ບັນດາກຳມະການ, ອະນຸກຳມະການຝ່າຍຕ່າງໆ ພ້ອມກັນເປັນເຈົ້າພາບ ກະກຽມ ແລະ ຮ່ວມຈັດງານໃນຄັ້ງນີ້ແຕ່ຕົ້ນຈົນເຖິງປັດຈຸບັນ. ງານມະຫະກຳກິລາແຫ່ງຊາດຄັ້ງນີ້ ເປັນຜົນສຳເລັດແຫ່ງການປະກອບສ່ວນເປັນເຈົ້າພາບທີ່ດີຂອງຊາວນະຄອນຫຼວງວຽງຈັນ. ແມ່ນງານມະຫະກຳແຫ່ງການໂຄສະນາໃຫ້ທຸກຄົນຮູ້ກ່ຽວກັບປະຫວັດຄວາມເປັນມາ, ມູນເຊື້ອອັນສະຫງ່າອົງອາດ, ດຸໝັ່ນ, ຂະຫຍັນພຽນ, ອົດທົນຜ່ານຂໍ້ຫຍຸ້ງຍາກຕ່າງໆ ເພື່ອໃຫ້ຍາດໄດ້ຜົນສຳເລັດຕ່າງໆ. ນະໂອກາດນີ້ອີກເທື່ອໜຶ່ງ, ໃນນາມປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງມາຍັງສູນກາງພັກລັດຖະບານ ທີ່ໄດ້ໃຫ້ຄວາມໄວ້ວາງໃຈ ມອບໝາຍໃຫ້ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບໃນຄັ້ງນີ້. ຂໍສະແດງຄວາມຂອບໃຈມາຍັງຄະນະພັກ, ຄະນຳກະຊວງສຶກສາທິການ ແລະ ກິລາ ໄດ້ໃຫ້ທິດຊີ້ນຳ, ໃຫ້ການຮ່ວມມືໃນການກະກຽມ ແລະ ເປັນເຈົ້າພາບຮ່ວມດຳເນີນງານໃນຄັ້ງນີ້. ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຕໍ່ການນຳບັນດາກະຊວງ, ອົງການ, ການນຳບັນດາແຂວງ, ນະຄອນຫຼວງ ທີ່ໄດ້ສົ່ງນັກກິລາຂອງຕົນເຂົ້າຮ່ວມຢ່າງພ້ອມພຽງ ແລະ ໄດ້ຮັບຜົນສຳເລັດຮ່ວມກັນ. ຕະຫຼອດໄລຍະການແຂ່ງຂັນ, ຄະນະກຳມະການຈັດການແຂ່ງຂັນທຸກປະເພດກິລາ ໄດ້ປະຕິບັດຕາມກົດລະບຽບກະຕິກາການແຂ່ງຂັນ ໂດຍມີຄວາມຊື່ສັດ ແລະ ເປັນທຳທຸກປະການ. ນັກກິລາແມ່ນໄດ້ປະຕິບັດຕາມຕາຕະລາງຂອງການແຂ່ງຂັນ, ເຄົາລົບກົດລະບຽບກະຕິກາ, ມີໄມຕີຈິດມິດຕະພາບ, ຮູ້ເສຍ, ຮູ້ຊະນະ, ຮູ້ອະໄພເຊິ່ງກັນແລະກັນ ດ້ວຍນ້ຳໃຈນັກກິລາ. ການແຂ່ງຂັນໄດ້ສ້າງຄວາມສາມັກຄີອັນດີງາມ, ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ ລະຫວ່າງກະຊວງກັບແຂວງຕ່າງໆ ດ້ວຍຄວາມເບີກບານມ່ວນຊື່ນ. ນອກນັ້ນຍັງໄດ້ແລກປ່ຽນປະສົບການທາງດ້ານວັດທະນະທຳ, ຮີດຄອງປະເພນີ ແລະ ຄວາມເຂົ້າໃຈດ້ານອື່ນໆຢ່າງຫຼວງຫຼາຍ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ສອນໄຊ ສີພັນດອນ ໄດ້ກ່າວປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ບາງຕອນກ່າວວ່າ: ຂ້າພະເຈົ້າຂໍຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ ຂໍສະແດງຄວາມຍ້ອງຍໍຊົມເຊີຍຜົນງານຂອງຄະນະຮັບຜິດຊອບຈັດງານ, ຄະນະພັກ, ອຳນາດການປົກຄອງ, ພີ່ນ້ອງປະຊາຊົນບັນດາເຜົ່າຊາວນະຄອນຫຼວງວຽງຈັນ, ບັນດາຄະນະນຳນັກກິລາທຸກພາກສ່ວນ, ຄູຝຶກ, ກຳມະການຕັດສິນ, ນັກກິລາ, ຜູ້ປະກອບການ ແລະ ພີ່ນ້ອງປະຊາຊົນລາວທຸກຊັ້ນຄົນ ທີ່ໄດ້ໃຫ້ການປະກອບສ່ວນເຂົ້າຮ່ວມຈັດງານ, ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງນີ້ ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍຢ່າງຈົບງາມ ແລະ ຂໍຊົມເຊີຍຜົນສຳເລັດດັ່ງກ່າວຢ່າງສຸດອົກສຸດໃຈ. ບັນດາທ່ານແຂກທີ່ມີກຽດ, ພໍ່ແມ່ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຜົນງານຂອງຄະນະຮັບຜິດຊອບຈັດງານ, ຄະນະພັກ, ອົງການປົກຄອງ, ພີ່ນ້ອງປະຊາຊົນລາວບັນດາເຜົ່າ ແລະ ຊາວນະຄອນຫຼວງວຽງຈັນ, ບັນດາທ່ານຄະນະນຳນັກກິລາທຸກພາກສ່ວນ, ຄູຝຶກ, ກຳມະການຕັດສິນ, ນັກກິລາ, ຜູ້ປະກອບການ, ພີ່ນ້ອງປະຊາຊົນລາວທຸກຊັ້ນຄົນ ທີ່ໄດ້ໃຫ້ການປະກອບສ່ວນຮ່ວມຈັດງານ ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໃນຄັ້ງນີ້ ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍຢ່າງຈົບງາມ. ຂໍສະແດງຄວາມຊົມເຊີຍຜົນສຳເລັດດັ່ງກ່າວຢ່າງສຸດອົກສຸດໃຈ. ຂໍຊົມເຊີຍ. ມາຮອດນີ້, ຂ້າພະເຈົ້າຂໍປະກາດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ເອົາທຸງຊາດ ແລະ ທຸງກິລາລົງຈາກຍອດເສົາ. ພ້ອມດຽວກັນກັບທວນໄຟງານມະຫະກຳກິລາແຫ່ງຊາດ ກໍໄດ້ຄ່ອຍໆມອດລົງ ແລະ ໄດ້ມີພິທີມອບຮັບທຸງກິລາແຫ່ງຊາດ ໂດຍທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມອບໃຫ້ທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ແລ້ວມອບຕໍ່ໃຫ້ທ່ານ ອະລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ ໃນການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 13 ຕໍ່ໄປ ທີ່ແຂວງຈຳປາສັກໃນປີ 2028. ໃນພິທີຍັງໄດ້ຮັບຊົມການສະແດງສິລະປະວັນນະຄະດີ ທີ່ສະແດງໃຫ້ເຫັນເຖິງວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຮັບຊົມການເດີນສວນສະໜາມຂອງກ້ອນນັກກິລາແຕ່ລະປະເພດ, ທັງຮັບຊົມການສະແດງຊາວໜຸ່ມຜູ້ເຂັ້ມແຂງ, ລາວນ້ອຍພິກຂີ້ໜູ, ການສະແດງສາມັກຄີບັນດາເຜົ່າຂອງແຂວງເຈົ້າພາບຄັ້ງຕໍ່ໄປ. ປິດທ້າຍດ້ວຍການຈູດດອກໄມ້ໄຟທີ່ສວຍງາມ, ສ້າງໄດ້ສີສັນໃນການປິດງານ ແລະ ຄວາມປະທັບໃຈໃຫ້ມວນຊົນທີ່ເຂົ້າຮ່ວມ.